ດຽວນີ້ເຮົາກຳລັງຖາມຂໍ້ມູນຈາກອັນຊາວສີບ່ອນເຮືອນເຂົາເຈົ້າໄວ້ພີ້. ສະແດງວ່າເວລາທີ່ເຂົາເຈົ້າມ້າງນີ້ ມັນຂຶ້ນກັບຕູບອັນນີ້ເດ້ທຸກຄົນ. ເປັນໝູ່ບ້ານລຶກລັບທີ່ໜ້ອຍຄົນຮູ້ຈັກນະ. ຊິໃຫ້ຂະໜົມ ຕອນແລງໄວ້ເອົາຂຶ້ນຢູ່ເທິງເນາະ ຕອນເຊົ້າກະມາວາງຢູ່ນີ້. Vel dok kam tong jơ kana tôi ta dok ke. Jơ kam tong nhẹ kana tưk nhẹ giang a jing ma po tăng a tê ke. Dök kana mot kẹ nhẹ ko lei ko lap ta dok lơ tê. Lễ hội. Lễ hội năng. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ໝູ່ບ້ານຕຸງແຕງເກົ່າ ໝູ່ບ້ານຮ້າງນະທຸກຄົນ. ສຳລັບ EP ນີ້ກະ EP ທີ່ເຮົາຢາກຕໍ່ຈາກ EP ມື້ວານນີ້ແຫຼະທຸກຄົນ. ກະ EP ມື້ວານກະເປັນ EP ທີ່ເຮົາເດີນທາງອັບເດດເສັ້ນທາງໃຫ້ທຸກຄົນກະໄດ້ເບິ່ງໄດ້ເຫັນໝູ່ບ້ານຕຸງແຕງເກົ່າ ເປັນໝູ່ບ້ານຮ້າງນະ ທີ່ພີ່ນ້ອງເຄີຍຮູ້ຈັກນະ. ກະສຳລັບ EP ນີ້ເຮົາກະຢາກໄປເບິ່ງລາຍລະອຽດໃນໝູ່ບ້ານເກົ່າຫັ້ນ. ໝູ່ບ້ານເກົ່າກະຢູ່ລຸ່ມຫັ້ນແຫຼະທຸກຄົນ. ດຽວນີ້ເຂົາເຈົ້າກະກຳລັງ ເຮົາຈະໄດ້ຍິນສຽງເຂົາເຈົ້າມ້າງເຮືອນບໍ່ ຫຼືວ່າຍັງບໍ່ຮູ້ເປັນແນວໃດ ໃຫ້ທຸກຄົນກະໄປຕິດຕາມນຳກັນເລີຍ. ໄປທຸກຄົນ ໄປເບິ່ງນຳກັນ. ບັນຍາກາດໃນໝູ່ບ້ານເກົ່ານີ້ກະບໍ່ແມ່ນທຳມະດາເດ້ທຸກຄົນ. ຫຼັງຄາເຮືອນຂອງເຂົາເຈົ້າກໍຈະຕິດໆກັນເລີຍນະ. ກະເປັນໝູ່ບ້ານ ບໍ່ແມ່ນວ່າໝູ່ບ້ານນ້ອຍໆ ແຕ່ເປັນໝູ່ບ້ານໃຫຍ່ນະ ມີຫຼາຍຄອບຄົວນະທຸກຄົນ. ນີ້ ໂອ້ໂຫ ໂອ້ ຈະມີການຕຳເຂົ້າໄດ໋ທຸກຄົນ. ໝູ່ບ້ານນີ້ບໍ່ມີໄຟຟ້າ ບໍ່ມີອີ່ຫຍັງ ບໍ່ມີຈັກສີເຂົ້ານະ. ເລືອກບ່ອນເລີຍ. ຖ້າເຂົາເຈົ້າກ່ອນ. ເຮົາກຳລັງຖາມອັນເຈົ້າຂອງບ້ານກ່ອນນະທຸກຄົນ ວ່າຖ້າເຂົາອະນຸຍາດເຂົ້າ ເຮົາກະເຂົ້ານະ. ຖ້າວ່າເຂົາບໍ່ອະນຸຍາດກະບໍ່ເປັນຫຍັງ ເຮົາກະຢາກກັບນະທຸກຄົນນະ. ແຕ່ວ່າຖາມມາຜູ້ເຈົ້າຂອງບ້ານກ່ອນນະ ເພິ່ນທີ່ສາມາດຕັດສິນໄດ້ກະຍັງນອນຢູ່. ໂອ້ ຜູ້ເຖົ້າແກ່. ໂອ້ ເຮືອນກະບໍ່ແມ່ນທຳມະດາເດ້ທຸກຄົນ ຈະເປັນເຮືອນໄມ້ໝົດ ເປັນເຮືອນງາມໆໝົດ. ແຕ່ວ່າບໍ່ຮູ້ວ່າສາເຫດເຂົາຍ້າຍ ບໍ່ຮູ້ວ່າສາເຫດຫຍັງທີ່ເຂົາເຈົ້າຍ້າຍນະ. ນີ້ ຈະເປັນເຮືອນຫຼັງງາມ. ເລືອກໃຫ້ຖ່າຍ. Kơ lĕ am ba ba a e ba ki kana dah kana tak việc ba dah e manam ko lĕ ba he se se thai không à? Kana thai mong he tak việc ko kana bun. Thai. Ồ, giờ tak việc kì. Thôi, thôi. Kana ko nong he tak việc ko kana thai ko. TikTok mo. Thub. Hoi ki ki, hoi ki ki chon ngi lo hoi ki. Yo, ko ກຳລັງຕະປະນູ. ໂອ້ ກຳລັງຕະປະນູເນາະ. ໂອ້ ກໍຕົວນັ້ນ ໂອ້ ກໍມຶງລອງລອງຕິ. ໂອ້ ສະແດງວ່າດອກກິດຸງສ້າງເນາະ. ໂອ້ ແລະອິນຍາຕຶກສ້າງແຕ່ດອກກິປາດຕະດຸງເນາະ. ໂອ້ ຄັນແລະຕຶກກິທັນໂລຍລອງຢູ່ເລີຍ. ໂອ້ ເອົາ ນັ່ງໃສ່ ນັ່ງໃສ່ດາວກິໄງ ໄງລອຕັບ. ຢຸດເຕ ຢຸດ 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 ຢູ່ໂຕະຊ່າງຢູ່ ຢູ່ບົນຕະປະນູ. ໂອ້ ອັນນີ້ເກືອບດຸງ ເກືອບບໍ່. ໃຊ່ ໃຊ່ ບໍ່ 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 ມອຍນີ້ ຕະໂປນຈິດເກີ ຕະໂປນຈິດຕະເດຍບໍ່. ໂອ້ ຕະໂປນຈິດຕະກອນ. ດຽວນີ້ເຮົາກຳລັງຖາມຂໍ້ມູນຈາກອັນເຖົ້າແກ່ແນວໂຮມຢູ່ໃນອັນໝູ່ບ້ານນີ້ນະທຸກຄົນ. ມື້ນີ້ສະແດງວ່າມື້ນີ້ກະຍັງບໍ່ທັນຮອດທີ່ຂັ້ນຕອນເຂົາເຈົ້າມ້າງຫຼັງຄາເຮືອນອັນນີ້ໄດ໋ ແຕ່ວ່າເຂົາເຈົ້າກຳລັງກຽມເຮັດເຮືອນແບບຕູບນ້ອຍໆ ຢາກເອົາລົງອັນຮີດຄອງປະເພນີຈາກເຮືອນນັ້ນເອົາລົງມານີ້ນະ ມາປະຢູ່ນີ້ ເພາະວ່າຖ້າຍັງອັນມີອັນສິ່ງສັກສິດຍັງຢູ່ໃນຫັ້ນກໍບໍ່ສາມາດມ້າງນະທຸກຄົນ. ກໍເລີຍເຂົາເຈົ້າກໍຢາກເອົາລົງແຕ່ພຸ້ນ ເອົາລົງມາປະຢູ່ນີ້ແຫຼະ ເຂົາເຈົ້າຢາກມ້າງອັນນີ້. ໝູ່ບ້ານນີ້ກໍຈະເປັນໝູ່ບ້ານກໍປະມານ 78 70 ປາຍຄອບຄົວໄດ໋. ໂອ້ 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 ນີ້ມາຄັນເຍາະ ກະນະມ້າງດອກເກ ອາລັງໂດເຕະກະນະເຍາະ ລັງເລະເຕະນັງ. ໂອ້ ທະຍະມາ ເຍາະມ້າງດອກເກ ທະຍະກຶຕຸເຕະ. ໂອ້ ຄິດວ່າໃຫ້ມີແຕ່ມ້າງປະນະທຸກຄົນ. ເຂົາເຈົ້າຢາກມ້າງອັນນີ້ ອັນໂຕໃດມັນງາມ ເຂົາເຈົ້າກໍເອົາຂຶ້ນຢູ່ບ້ານໃໝ່ນະ. ຂ້ອຍເກຍະງ່າຍ ງ່າຍ ງ່າຍ ແວ່ນຕະແມ່ຕຸເກຍະຈວດເລີຍ ລະມາເຍາະ ອາໂວະ ງ່າຍ ງ່າຍເນາະ ຂ້ອຍໃຊ້ກຸມາຈາກນັງຫົວຕຸເກ ເກຍະງາກະນາຕຸເກ. ໂອ້ ໂອ້ ເຮົາມາເຫດຜົນກະນະຍາຍ ກ່ຽວກັບກະນະອໍ ຫຼື ດຸງ ຫຼືວ່າກະນະຍາຍ ມາເຫດຜົນ ຍາຍພັກລັດຢູ່ຍາຍ. ໂອ້ ທີ່ວ່າຢືນຫົນຂະຫົນທາງ. ໂອ້ ຕາວຽກ ທີ່ຍາຍກິນເລີຍ. ເຕີຍັງກໍໜຶ່ງໃຫ້ຍາຍ. ໂອ້ ໄທວ່າງ່າຍຊົ່ວຍາຍຂອງອາອຽນງ່າຍ ປະຕະວຽກເລີຍ. ເລີ ທັງກະນາຄືບໍ່ເດເລີ ເດ ກະນາຄືອີມາກະນາປິບົມອາມາລັງແຊກກໍວ່າ ງ່າຍຕະ ໂອ້ ທອດຕະງ່າຍ. ໂອ້ ກະນາຈ້າງງ່າຍພັກລັດເລີຍ. ໂອ້ ຈ້າງ 10 ປາຍລ້ານ ຈ້າງ 10 ປາຍລ້ານ. ໂອ້ ໂນຕອນນັ້ນແພງປະອັນແກໄປໂນຫຶນແຫຼະ. ໂອ້ ບັນຊວນ ສຳບາຍດີ. ທຳໄມອ່ະ? ອັນນີ້ກໍເປັນນະ ບ່າວຈ້າງ ບໍ່ໄດ້ອັນອັບເດດບໍ່? ຍັງ ຍັງ. ຖ້າມື້ໃດເຂົາເຈົ້າມັງເດີບອກເດີ. ນີ້ ອັນນີ້ແຫຼະຄົນທ້ອງຖິ່ນນີ້ໄດ໋ ສາມາດຮູ້ຂ່າວທຸກຢ່າງຢູ່ນີ້ ແມ່ນບໍ່? ເອົາ ໂປະຕຸເກວະນະ. ເອົາ ທຸກຄົນ ໄປເບິ່ງ ລອບໆ ບ້ານຂອງເຂົາເຈົ້ານີ້ນະ. ເຮົາກະບໍ່ຮູ້ລາຍລະອຽດຂໍ້ມູນເດ້ທຸກຄົນ ແຕ່ວ່າຮູ້ແບບຂ່າວໆ ກໍຄືໝູ່ບ້ານນີ້ກະ ເຂົາເຈົ້າຢາກ ມ້າງແລ້ວ ແຕ່ວ່າດຽວນີ້ຍັງບໍ່ທັນມ້າງເດ້ ເນື່ອງຈາກວ່າເຂົາເຈົ້າຍັງເຮັດບໍ່ແລ້ວ ຕູບນ້ອຍໆນະ ເພາະວ່າຢູ່ເຮືອນອັນນີ້ກໍຈະເປັນເຮືອນທີ່ເຂົາເຈົ້າໄຫວ້ຜີໝົດນະ ທຸກຫຼັງຄາເຮືອນເຂົາເຈົ້າໄຫວ້ຜີໝົດນະ ແຕ່ວ່າອັນຍັງ ຜີຍັງຢູ່ໃນນີ້ ເຂົາເຈົ້າມ້າງບໍ່ໄດ້ ເຂົາເຈົ້າກໍຕ້ອງເຮັດຕູບນ້ອຍໆແບບນີ້ ເອົາລົງຜີແຕ່ນີ້ ແລ້ວມາທຳພິທີຢູ່ຕູບນ້ອຍໆນະ ທຸກ ເຊື້ອສາຍ ທຸກຕະກູນຫັ້ນນະ. ອັນນີ້ຈະເປັນ ຄອບຄົວ ຫຼືວ່າຕະກູນໜຶ່ງ ເຊື້ອສາຍໜຶ່ງນະ ເຂົາເຈົ້າມ້າງ ແລະ ເຂົາເຈົ້າຢາກເອົາລົງຜີແຕ່ຫັ້ນລະໄປປະຢູ່ນີ້ ແລ້ວເຂົາເຈົ້າກໍມ້າງໄດ້ອັນນີ້ນະ ແລະ ໄມ້ອັນນີ້ເຂົາເຈົ້າກໍຢາກ ອັນ ເອົາຄືນໄປເຮັດເຮືອນຢູ່ອັນນັ້ນ ຢູ່ແຖວເສັ້ນທາງລາດຢາງພຸ້ນນະ. ນີ້ ເສັ້ນທາງໝູ່ບ້ານຂອງເຂົາເຈົ້າກໍຕັ້ງຢູ່ໃນຫຸບເຂົາເດ້. ພຸ້ນກໍຈະເປັນ ພູເຂົາສູງ ຢູ່ພຸ້ນແຫຼະທຸກຄົນ ທີ່ເຮົາ ອັນ ປະລົດນະ ເຮົາກໍໄປ ເຮົາລົງກໍລົງປະໄປຕາມທາງນີ້ນະ. ອັນນີ້ຈະເປັນເຫວນະ ແລ້ວໝູ່ບ້ານນີ້ກໍຈະເປັນໝູ່ບ້ານຕັ້ງຢູ່ໃນຫຸບເຂົາ ເບື້ອງນັ້ນກໍຈະເປັນພູເຂົານະ ແນມຊ້າຍແນມຂວາກໍມີແຕ່ວ່າພູເຂົາໝົດນະ. ນີ້ ບາງຄອບຄົວຈະເປັນ ໄມ້ແປ້ນ ບາງຄອບຄົວກໍຈະ ເຂົາເຈົ້າອ້ອມໄມ້ສອດແບບນັ້ນນະ. ແລະ ຫຼັງຄາຂອງເຂົາເຈົ້າທຸກຄອບຄົວກໍຈະເປັນສັງກະສີ ແຕ່ວ່າສັງກະສີດຳໆໝົດນະ ເພາະວ່າສັງກະສີເກົ່າ ແຕ່ສັງກະສີໂຕທີ່ເຂົາເຈົ້າ ອັນ ມຸງນີ້ເປັນສັງກະສີແຕ່ເກົ່າເດ້ ມັນງາມເດ້ ບໍ່ຄືສັງກະສີຍຸກສະໄໝນີ້ ມັນບາງໆແດ່ນະທຸກຄົນ. ອັນນີ້ເປັນຕູບທີ່ເຂົາເຈົ້າຢາກເອົາລົງຜີໄດ໋ ນີ້ ໂອ້ໂຫ ໄດ້ຫຍັງກິນ? ໂອ້ ປາເນາະ ບ້ວຍ ອາຫານຕອນທ່ຽງ ອາຫານຕອນທ່ຽງ ອາຫານພວກທີ່ເຮັດເຮືອນ ເຮັດຕູບ ຢາກເອົາລົງຜີນະ ເພາະວ່າສ່ວນຫຼາຍຢູ່ອັນໝູ່ບ້ານນີ້ກໍຈະເປັນໝູ່ບ້ານເຊື່ອຖືຜີໝົດນະ ທຸກຄອບຄົວເລີຍນະທຸກຄົນ. ໜ້າຈະປະມານ ທິດໜຶ່ງນະ ທີ່ເຂົາເຈົ້າ ໄດ້ມ້າງນະທຸກຄົນ ເພາະວ່າເນື່ອງຈາກວ່າຖ້າມື້ໃດແລ້ວເຂົາເຈົ້າເຮັດອັນນີ້ ເຂົາເຈົ້າກໍຈະມ້າງພ້ອມກັນນະ ແຕ່ວ່າຖ້າຍັງບໍ່ແລ້ວອັນນີ້ກໍ ເຂົາເຈົ້າກໍຍັງເຮັດໃຫ້ມັນແລ້ວກ່ອນ ຖ້າຄອບຜູ້ໃດແລ້ວກໍຖ້າຜູ້ທີ່ບໍ່ແລ້ວນະ. ໂອ້ ແທງໂດນຕະປະນູງກີ້ເລີຍ. ອໍ ມາຕະໝຸນເນາະ ນະ ນະ ຍາ. ໂອ້ ມັນແຊບບໍ່ ຫຼືລວມມາແຕ່ແວລກະນານ ໂອເຄ ລວມ ຄຸນຄ່າອອກນະ ລວມ ພັກລັດວ່າ83 83ເລີຍ 83ຄອບຄົວ. ນະ ຄັນໜຶ່ງ ກຳໄມ້ບໍ່ 88. ໂອ້ ອັນນີ້ນັບກັບພວກແມ່ໝ້າຍ ຄອບຄົວພວກແມ່ໝ້າຍກໍ88 ແຕ່ວ່າຄອບຄົວຕົວຈິງນີ້ ບໍ່ນັບວ່າເຂົາແມ່ໝ້າຍກໍ83ຄອບຄົວເດ້ທຸກຄົນ. ມັນແຊະກະມາເຊື້ອສາຍນັງດອກ ກ່ຽວງານຈຸງຢາງ ກະຈຸງຢາງແຊະ 24 ດຸງເລີຍ 24 ຕອງ 24 ຕອງ. ເອົາ ອັນນີ້ໝູ່ບ້ານນີ້ກະລວມ88ຄອບຄົວ ນັບທັງເກົ່າຄອບຄົວແມ່ໝ້າຍ ແລະ ອັນຄອບຄົວຕົວຈິງທີ່ເຂົາຂຶ້ນພົນລະເມືອງກັບພັກລັດກໍ83 ແຕ່ວ່າໃນໝູ່ບ້ານນີ້ກະລວມທັງໝົດກະ24ເຊື້ອສາຍ 24ຕະກູນນະທຸກຄົນ. ສະແດງວ່າ24ບ່ອນເຮືອນເຂົາເຈົ້າໄຫວ້ຜີ ແລະ ເຂົາເຈົ້າເຮັດອັນນີ້ຕູບນ້ອຍໆກໍ24ຫຼັງ ເອົາລົງຜີຈາກ ເຮືອນຫັ້ນນະ. ໂອ້ ໃກ້ຢາກຊິແລ້ວເນາະ. ເຫັນມາຄັນຢອນດອກແທ້ໆ ເລາະຕັບເລີຍ. ເລາະ. ໂອ້ ເຫັນມາຄັນຢູ່ເຢີມັນທັນຢູ່ເລາະເລີຍ. ໂອ້ ສະແດງວ່າເວລາທີ່ເຂົາເຈົ້າມ້າງນີ້ ມັນຂຶ້ນກັບຕູບອັນນີ້ເດ້ທຸກຄົນ. ຖ້າວ່າເຂົາເຈົ້າເຮັດສຳເລັດຕູບອັນນີ້ ເຂົາເຈົ້າກະຈະມ້າງ. ແຕ່ວ່າຖ້າຕູບອັນນີ້ຍັງບໍ່ສຳເລັດ 2 ເດືອນກະບໍ່ມ້າງ 3 ເດືອນກະບໍ່ມ້າງ. ແຕ່ວ່າຖ້າເຂົາເຮັດມື້ນີ້ສຳເລັດ ກະອາດຈະມື້ອື່ນ ມື້ຮືກະລົງມືແລ້ວ ລົງມືເລີຍນະ. ນີ້ກໍຕ້ອງເຮັດຫຼັງຄາໃຫ້ລຽບຮ້ອຍ ຈຶ່ງຈະມ້າງໄດ້ ເພາະວ່າເອົາລົງມາພີ້ແຕ່ພຸ້ນ ກະມາປະຢູ່ນີ້ ແລະເຮັດພິທີຕ່າງໆ ກະແມ່ນເຮັດຢູ່ນີ້ນະ. ແຕ່ວ່າເຮືອນຄົວເຂົາເຈົ້າມ້າງໝົດແລ້ວ ແຕ່ວ່າໂຕໃດມັນມີພີທີ່ເຂົາເຈົ້າໄວ້ກະປະກ່ອນນະ ເພາະວ່າຖ້າເຮົາມ້າງນີ້ຜິດຮີດໄດ໋ ອາດຈະອັນຕະລາຍ ກໍເລີຍເຂົາເຈົ້າກໍປະແບບນີ້ກ່ອນ ເອົາໄວ້ໃນນີ້ກ່ອນນະ. ໂອ້ ມ່ວນອີ່ຫຼີເວີຍ ບັນຍາກາດຢູ່ນີ້ມ່ວນອີ່ຫຼີໄດ໋ ເພາະວ່າເວລາກາງຄືນນີ້ ຄອບຄົວຕິດໆກັນນີ້ ມັນຈະບໍ່ເຫງົາເລີຍ ມ່ວນ ມ່ວນອີ່ຫຼີນະ. ແຕ່ວ່າສິ່ງໜຶ່ງທີ່ເຮົາເຫັນ ໝູ່ບ້ານນີ້ກໍຈະເປັນໝູ່ບ້ານທີ່ຂາດໄຟຟ້າ ບໍ່ມີໄຟຟ້າເລີຍນະທຸກຄົນ. ແບບວ່າເຂົາເຈົ້າອາໄສນີ້ ເຂົາເຈົ້າໃຊ້ແສງໄຟ ແສງໂຊລາເຊວ ຄອບຄົວທຸກຫຼັງຄາບໍ່ມີໄຟຟ້າເລີຍ. ບັນຊວນ ມີຜູ້ສາວຢູ່ເທິງໃດ ຢ່າໄປຍຶດເດີ. ໄປຕັກນ້ຳ ເດັກນ້ອຍເຂົາເຈົ້າໄປຕັກນ້ຳ. ໂອ້ ມັກຄວາມສະອາດເນາະ. ສະອາດ. ມັກຄວາມສະອາດ. ໂອ້ ຢູ່ລຸ່ມນີ້ຈະມີຫ້ວຍ ເຊ ເຊຫຍັງຢູ່ລຸ່ມຫັ້ນ ເຊຫຍັງ? ເດີເອົາມາເກຍ ເດີເອົາມາຫັ້ນເກຍ ເດີລະມັງ. ໂອ້ ເອີຍ ບວຍ ໂອ້ ໝູ່ບ້ານອັນນີ້ກໍຈະເປັນໝູ່ບ້ານເຊລະມັງໄຫຼຜ່ານໄດ໋. ປາຄືຊິຫຼາຍຢູ່ນະທຸກຄົນ ເພາະວ່າເປັນໝູ່ບ້ານລຶກລັບ ທີ່ນ້ອຍຄົນຮູ້ຈັກນະ. ອັນນີ້ຢູ່ລຸ່ມ ປາເທີ. ນີ້ ບາງຄອບຄົວກໍຈະເປັນເຮືອນໄມ້ ບາງຄອບຄົວຈະເປັນເຮືອນໄມ້ ອັນນີ້ເຮືອນໄມ້ສອດ ອັນນີ້ຍັງແຕ່ຫຼັງຄາ ແລະ ຝາແອ້ມຍັງບໍ່ມີ. ເບິ່ງ ເຮົາຊິໃຫ້ເຂົ້າໜົມໃຫ້ພວກເດັກນ້ອຍ ມີເຂົ້າໜົມບໍ່? ເບິ່ງ ຊິໃຫ້ເຂົ້າໜົມ ເອົາເຂົ້າໜົມໃຫ້ເດັກນ້ອຍກິນກ່ອນ. ເຮັດຫຍັງຫັ້ນ? ເອົາມາຕາງເກ ກໍໄດ້. ເອົາ ຜູ້ລະສອງກ້ອນເດີ. ນີ້ມີເຂົ້າໜົມ ເດັກນ້ອຍດີໃຈ ດີໃຈທີ່ໄດ້ກິນເຂົ້າໜົມ. ຂອບໃຈ ຂອບໃຈ ບໍ່ເປັນຫຍັງ. ເອົາ ຊິໃຫ້ເຂົ້າໜົມໃຫ້ນ້ອງເພິ່ນ. ເອົາ ອັນເດີ ໃຫ້ນ້ອງເດີ ໃຫ້ນ້ອງສອງກ້ອນເດີ ຜູ້ລະກ້ອນ ຜູ້ລະສອງກ້ອນເດີ. ໂອເຄ ດີໃຈ. ເຮີເຮີ ອະລະ ແກະກໍລອມຍ້ອນ. ໂອ້ ຂອບໃຈ. ນັງເຊໄງເດີໄງ ໝູ່ຈຸ ນັງເຊໄງນັງໄງລອ ດຸງນະ. ນັງໄງລອ ນັງເຊໄງນັງ ນັງໄງລອ ນັງໄງລອ ໂອ້ຍ ກິນນັງເຊຕັງໄງ. ໂອ້ ເຕຣາະ ມາໃສ່ນະ ຍົນຄືມານະເຈ ອີເຈີເຍັງ. ໂອ້ ໃຫ້ຍົນຕັກດຸງກິນເລີຍ. ອັນນີ້ ຕັກຕູບນະ. ເອັມ ໝູ່ມາກັນຍາໂຕຍເລີຍ. ເວລາມາເຮາະ ປືດດອກ ດອກເກ ອັນຫຼຸດຕົວໃດແຫຼະ? ແລ້ວຫຼຸດລະໝໍ ແຕ່ກຸບກຸມມາແລ້ວບໍ່ນັ້ນຫຼຸດ. ນັ້ນເຕຍຫຼຸດເນາະ. ໂອ້ ມຸນເຕີອັນຫຼຸດນຳເລີຍ. ໂອ້ ດິມາລັງດອກ ຄັນອອງອັນຫຼຸດ ດິມາດອກ. ໂອ້ ລອງ ມັນກໍຫັ້ນນະລອງ. ໂອ້ ນັ້ນໂດລັງ. ຕານະ ກະນູນູຕາ. ໂອ້ ນີ້ມຸນເຕີກິລັງເລີຍ. ນີ້ມາ ນີ້ມານຳບໍ່ຈຶ່ງເອີຍ. ໂອ້ ດາຈໍຊຽ ດາຈໍຊຽຊາໂຕດອ ເຈົ້າຄືຕອນດາຊຽລັງຊາເກ. ຮະ ເກ ນີ້ມາຈັດໄດ້ແກ້ວນະ. ມາຈັດເຕຍ ເລີຍ ຈັດເຕຍ. ມາຊິໄປຢາຍຂະໜົມໃຫ້ອັນເຂົາເຈົ້າກ່ອນ ເພາະວ່າເຮົາບໍ່ມີຫຍັງຊື້ຕ້ອນນະທຸກຄົນ ເພາະວ່າເນື່ອງຈາກວ່າເຮົາກະບໍ່ມີເງິນຄືກັນ ແຕ່ວ່າຊື້ຂະໜົມໃຫ້ ເພາະວ່າມັນຫຼາຍຄົນເດ້ ສອງສາມຄົນກະໂອເຄຢູ່ ໄຄແນ່ນະທຸກຄົນ. ເດັກນ້ອຍ ກິນຂະໜົມບໍ່? ກິນບໍ່? ໂອ້ ມີຮ້ານຂາຍເຄື່ອງເນາະ. ເອົາ ເຈົ້າຕິນະ ເອົາ ຄົນລະສອງກ້ອນ. ໂອ້ ຫຼິ້ນໂທລະສັບເນາະ. ຂອງໃຜນີ້ຮະ? ເຄື່ອງໃຜນີ້? ຂອງຂ້ອຍ. ຂາຍເຄື່ອງ. ເອົາ ໂອ້ ຊື້ຂະໜົມ. ໂອ້ ມີຫຼາຍສິ່ງຫຼາຍຢ່າງເນາະ. ເຮັດມາໃຫ້ເດົາຄືຕົວມາຕັບດາ. ຕອນແລງໄປເອົາຂຶ້ນຢູ່ເທິງເນາະ. ຕອນເຊົ້າກະມາວາງຢູ່ນີ້ ມາວາງໃຫ້ພວກທີ່ອັນເຮັດວຽກຢູ່ແຖວນີ້ນະ ເຂົາເຈົ້າກະມັກມາຊື້ ໂດຍສະເພາະກັບພວກເດັກນ້ອຍ ແລະ ພວກທີ່ຢາກກິນນ້ຳວອກນ້ຳຫວານກໍຈະມີ ກໍຄືມິຣິນດານະ. ອັນນີ້ຂະໜົມ ນັ່ງເສຍໄງກັນນະຫຼໍ? ໂອ້ ແທນເລມາຢາງຕະດຸງດອກ ແທນເລາະລິງກີເລີ ຄັນຈະຢາກແທນມຸກໄຊດອນ ນຳຈະຢາລະມະ ເອົາບຸນເລາະຫັ້ນຕັບ. ໂອ້ ເອົາແກ ເອົາເລີ ເລີ ເລີ ດຸງ ເອົາເລີ ແລ້ວກໍເຮົາມາເຮັດຜົນເກີດກັນໃຫຍ່ແຕ່ນະບໍ່? ເຮົາມາເຮັດຜົນກິນບໍ່ໃຫຍ່ໆແຕ່ນະ. ໂອ້ ເຮັດຜົນເມືອງໃຫຍ່ນະ ເລະໂຫຍ ອາແລະ ໃນພຸດທະວຽກນີ້ອອກພຸດທະນະ. ໂອ້ ເກັ່ງໃຫຍ່ເລີ. ນະ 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 ດຸງຢູ່ລາງນະ. ໂອ້ ສະແດງວ່າມາເວລາພືດດອກກໍບໍ່ຖ້ວມນັ້ນເລີ. ຖ້ວມ. ໂອ້ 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 ເອົາທຸກຄົນ ແນວນີ້ເນາະ. ໂອ້ ທຸກຄົນ ແນວນີ້ເດ້ ເຫດຜົນທີ່ຊາວບ້ານເຂົາເຈົ້າຍ້າຍ ອັນທີໜຶ່ງກະ ເຫດຜົນກະຕາມທີ່ພີ່ນ້ອງເຫັນນີ້ແຫຼະ ເສັ້ນທາງກະມັນຍາກນະ ກ່ອນທີ່ຈະເຖິງບ້ານນີ້ນະ ເອົາເຂົ້າລົດກະຕ້ອງຜູ້ທີ່ຊຳນານໄດ໋ ຈຶ່ງເອົາເຂົ້າໄດ້ ເນື່ອງຈາກວ່າເສັ້ນທາງກະມັນໂຫດອີ່ຫຼີ ບາງຄົນກະກ້າເອົາເຂົ້າລົດ ບາງຄົນກະບໍ່ກ້ານະ. ອັນນີ້ສາເຫດທີ່ພີ່ນ້ອງມາຍ້າຍຈາກບ້ານເກົ່ານີ້ນະ ໄປຢູ່ບ້ານໃໝ່. ໃນນີ້ບ້ານໃໝ່ຂອງເຂົາເຈົ້າກໍຢູ່ແຄມທາງ ຢູ່ເສັ້ນທາງລາດຢາງ ເສັ້ນທາງທີ່ສະດວກສະບາຍ. ອັນນີ້ເປັນສາເຫດທີ່ເຂົາເຈົ້າຍ້າຍ ເພາະເວລາອັນນັ້ນ ພວກພາກລັດເຂົາເຈົ້າມາເຮັດວຽກ ມັນຍາກນະ ກໍເລີຍເຂົາເຈົ້າກະຍ້າຍໝູ່ບ້ານນີ້ໄປຢູ່ບ້ານໃໝ່ ແລະ ດຽວນີ້ຢູ່ບ້ານໃໝ່ຫັ້ນ ເຂົາເຈົ້າກະໄດ້ເຮືອນທຸກຄອບຄົວນະ ທີ່ພາກລັດເຂົາເຈົ້າກໍ່ສ້າງນະ ບໍ່ວ່າຈະເປັນນາ ເຂົາເຈົ້າກະດຸດໃຫ້ນະ ແລະ ເສັ້ນທາງກໍຈະມີເສັ້ນທາງລາດຢາງຜ່ານໝູ່ບ້ານນັ້ນໄດ໋. ແລະ ອັນທີສອງທີ່ເຂົາເຈົ້າຍ້າຍຈາກໝູ່ບ້ານນີ້ ກໍບາງປີມັນມີນ້ຳຖ້ວມໝົດໝູ່ບ້ານນີ້ ບາງອັນ ຄືຊົນເບື້ອງນີ້ ມັນຖ້ວມໄປໝົດ ຄືທາງນີ້ ມັນຖ້ວມໄປໝົດເລີຍ ກໍເລີຍພາກລັດເຂົາເຈົ້າກະຄິດວ່າອີ່ຕົນສົງສານ ກໍເລີຍເຂົາເຈົ້າກະຍ້າຍບ້ານນີ້ນະ ໄປຢູ່ບ່ອນທີ່ສະດວກສະບາຍ ຄືບ້ານໝູ່ຄືກັນນະ. ແລະ ທີສາມກະໃນການສື່ສານວຽກງານ ກໍຄືໂດຍສະເພາະໝູ່ບ້ານນີ້ຈະເປັນໝູ່ບ້ານທີ່ບໍ່ມີໄຟຟ້າ ສັນຍານອິນເຕີເນັດກໍບໍ່ມີ ກໍເລີຍພາກລັດເຂົາເຈົ້າຢາກສື່ສານ ເຈົ້າເຮັດວຽກຍາກ ກໍເລີຍເຂົາເຈົ້າກໍຍ້າຍໄປຢູ່ບ້ານໃໝ່ພຸ້ນ. ບ້ານໃໝ່ກໍຈະມີທັງໄຟຟ້າ ມີທັງສັນຍານອິນເຕີເນັດ ມີທັງເຮືອນທີ່ເຂົາເຈົ້າສ້າງນະ ທີ່ເຂົາເຈົ້າຈັດສັນໃຫ້ນະທຸກຄົນ. ນີ້ແຫຼະທີ່ເຂົາເຈົ້າຍ້າຍ ສາເຫດທີ່ເຂົາເຈົ້າຍ້າຍຈາກໝູ່ບ້ານນີ້ໄດ້. ແຕ່ວ່າຈຸດເສຍກະມີຢ່າງໜຶ່ງ ກໍຄືຕອນທີ່ເຂົາເຈົ້າຢູ່ໃນບ້ານນີ້ ເຂົາຈະມີນ້ຳເຊລະມັງ ມັນໃກ້ໆນີ້ແຫຼະທຸກຄົນ ສາມາດເຂົາເຈົ້າຫາອາຫານການກິນຫຍັງຕ່າງໆ ແລະວ່າບາງຄອບຄົວກໍຈະມີໄຮ່ສວນຢູ່ນີ້ ກໍມັນໃກ້ໆແດ່ນະ ກໍບໍ່ເປັນຫຍັງ ເລື່ອງນັ້ນກໍເປັນເລື່ອງທຳມະດາ ຄືເບົາເຕີມມາຄົນພູລົງໄຮ່ຕະຫຼອດເລີຍ ກໍເປັນເລື່ອງທຳມະດາເລື່ອງນັ້ນນະ. ອັນນີ້ເປັນສິ່ງທີ່ສຳຄັນສຸດ ແລະ ພາກລັດເຂົາເຈົ້າກໍແກ້ໄຂແລ້ວນະ. ແວ່ນດອກກຳຕົງ ຢາກະນາໂຕຍຕະໂດກ ຢາກກຳຕົງແຍະກະນາຕຶກແຍະຢາງອະ ຍິງມາໂປະຕັງອະ ຕຸເຕະ ເດືອກກະນາໝົດໄກແຍະ ໂປະໄລໂກລາບຕະໂດລະແຕະ ເລະໂຫຍ ເລະໂຫຍນັງ. ໂອ້ ໂຕະຕວງນັ້ນ ໂຕະອີກກັນ ລະແມ່ນອີກກັນ ບາໄກໂຕະແກະ ບໍ່ ໂດຍຮີດຊາ ໂອ້ ເຂົາຈະລີດຊາ ໂດຍຕະຫຼອດ ເລື່ອງມັນກໍມາວິກຳນົດອະລິບັດ ກູມາໄປກູມາກຳ ໂດຍຕະຫຼອດ ອັນໂຕະແກະໂດຍຕະຫຼອດ ໄປທາງຕະຫຼອດເລື່ອງເລີຍ ຫ້ວຍເປາະເລີຍ ມັນນຳຢູ່ປຸກໂຕນະ ເຈາະຕະກຶຕຸຕິ ຮວກລະມັນກໍໃຊ້ ຮວກລະມັນກໍມາ ເລີຍບຸນນີ້ໝົດໂຕນະ ໂດຍນາທີຫັ້ນກໍ ແຕ່ຢາກວງ ເກະ ແຕ່ຕະຫຼອດໂດຍນາທີ ເລະແຕ່ໝົດແຕ່ເດີເລີຍ ຕະຫຼອດເລື່ອງ ຕະຫຼອດ ຄືມັນກໍລັງດັນນະ ຊະຊົ່ວຊ່ຳ ມັນມີໝົດເກະ ມັນຈາມັນນີ້ຍົກຄຳເຫັນ ຕົງນີ້ກໍຕວງ ກໍປານໃດ ກໍລະມັນນີ້ ນີ້ເນາະ ບໍ່ໄດ້ຈັງ ບໍ່ໄດ້ໂຈເກະ ບໍ່ປະຮ້ອຍລາຍ ຕົງນັ້ນ ມັນນະໄປກູລາຍຍັງບໍ່ເຫັນ ອ້າວ ທຸກຄົນ ນີ້ແຫຼະ ຂໍ້ມູນເພີ່ມເຕີມ ກໍຄືໃນໝູ່ບ້ານນີ້ ເວລາທີ່ເຂົາເຈົ້າຍົກຍ້າຍທັງພີທັງຮີດຄອງປະເພນີ ເຂົາເຈົ້າຍົກຍ້າຍທັງໝົດເລີຍນະ ຄົນທີ່ເຈົ້າຂອງໝູ່ບ້ານນີ້ບໍ່ສາມາດເຂົ້າມາຢຽບສະຖານທີ່ນີ້ອີກໄດ້ ເນື່ອງຈາກວ່າຖ້າເຂົາເຈົ້າມາຢຽບ ມັນຄະລຳຕ້ອງແກ້ຮີດອີກຄືເກົ່າ ແລະອາດຈະຕ້ອງກັບມາຄືນອີກນະ. ກໍເລີຍຫັ້ນຄືເປົ້າໝາຍຂອງຊາວບ້ານຢູ່ນີ້ ເວລາເຂົາເຈົ້າຍົກຍ້າຍນີ້ ຕົ້ນໝາກພ້າວ ໝາກມີ ໂຕໃດໂຕມັນກິນໝາກໄດ້ໝົດທຸກຕົ້ນ ເຂົາເຈົ້າປ້ຳໝົດ ໃຫ້ມັນລົ້ມໝົດ ຢ້ານວ່າຫັ້ນເຂົາເຈົ້າໄປລັກເກັບ ແລະຄະລຳໃຫ້ແກ່ຊາວບ້ານ ແລະແກ່ໝູ່ບ້ານນີ້ນະ. ອັນນີ້ຄືເປົ້າໝາຍໄດ໋ ໂຕຈະເປັນເຮືອນຄົວນີ້ ເຂົາເຈົ້າມ້າງໄປກ່ອນເລີຍເດ້ທຸກຄົນ. ແຕ່ວ່າໂຕທີ່ເປັນເຮືອນທີ່ເຂົາເຈົ້າເອົາໄວ້ພີນີ້ ເຂົາເຈົ້າປະກ່ອນ. ອັນນີ້ກໍຈະເປັນເຂົາເຈົ້າເຮັດເປັນພີບ່ອນເຮືອນທີ່ເຂົາເຈົ້າໄຫວ້ຜີຫັ້ນນະ. ກ່ອນທີ່ເຂົາເຈົ້າມ້າງນີ້ ຕ້ອງຜູ້ເຈົ້າຜີຫັ້ນໄປນອນກ່ອນ ປະມານທິດໜຶ່ງໄດ໋ ເຖິງຈະມ້າງໄດ້ເດ້ທຸກຄົນ. ເພາະວ່າໄປເວົ້າໄປລົມກັບຜີຫັ້ນ ເຖິງຈະມ້າງໄດ້ເດ້. ອັນນີ້ ນີ້ກໍຈະເປັນເຮືອນຄົວເນາະ ເຮືອນຄົວກັນດອກ ເຮືອນຄົວກັນທັງເລາະລອງຊ່ວຍເລີຍ. ເຮືອນຄົວແມ່ນຄັນຕົງລະເບບ ພາສາໄທຕົງລະເບບເດ້ ພາສາປະກອບເອີ້ນວ່າເບບ. ເອົາ ທຸກຄົນ ສຳລັບ EP ນີ້ກໍຈະເປັນ EP ທີ່ເຮົາໄປເບິ່ງໝູ່ບ້ານຮ້າງຂອງບາງຕຸງແຕງເກົ່ານະທຸກຄົນ. ກໍຄືວ່າເຮົາຄິດວ່າມື້ນີ້ກໍເປັນມື້ທີ່ເຂົາເຈົ້າມ້າງນະ ແຕ່ເນື່ອງຈາກວ່າທີ່ຊາວບ້ານເຂົາເຈົ້າຍັງບໍ່ທັນເຮັດສຳເລັດຕູບນ້ອຍໆ ທີ່ເຂົາເຈົ້າຢາກເອົາລົງພີມາວາງຢູ່ນີ້ນະ ກໍເລີຍເຂົາເຈົ້າມ້າງບໍ່ໄດ້ ກໍເລີຍຫັ້ນຍັງບໍ່ທັນມີເວລາມ້າງເທື່ອ. ມື້ໃດທີ່ເຂົາເຈົ້າເຮັດຕູບໂຕມັນນ້ອຍໆນີ້ ທີ່ເຂົາເຈົ້າວາງອັນພີຫັ້ນທຸກຕະກູນ 24 ຕະກູນ ໃຫ້ມັນເຮັດສຳເລັດ ແລະເຂົາເອົາພີຈາກເຮືອນໃຫຍ່ມາວາງນີ້ ແລະເຂົາເຈົ້າຈະມ້າງເຮືອນອັນນີ້ນະ ມ້າງໄດ້ ຖ້າບໍ່ກໍມ້າງບໍ່ໄດ້ນະທຸກຄົນ. ສາເຫດທີ່ໝູ່ບ້ານນີ້ຍ້າຍນະທຸກຄົນ ກະອັນທີໜຶ່ງກະຄືພາກລັດເຂົາເຈົ້າຍ້າຍ ເນື່ອງຈາກວ່າການເຂົ້າມາໃນໝູ່ບ້ານນີ້ກໍບໍ່ແມ່ນເລື່ອງງ່າຍ ມັນຍາກນະ ເສັ້ນທາງກໍຕ້ອງລົງຄ່ອຍພຸ້ນ ຕ້ອງລົງ ແລະຜູ້ທີ່ຂັບລົດແບບບໍ່ຊຳນານກໍມັນຢ້ານແດ່ໜ້ອຍໜຶ່ງໄດ໋ ເພາະວ່າເສັ້ນທາງກໍມັນຄ່ອຍອີ່ຫຼີນະທຸກຄົນ. ແລະການລົງນີ້ກໍຕ້ອງເບຣກໜ້າເບຣກຫຼັງກໍຕ້ອງໃຫ້ດີໝົດທຸກຢ່າງນະ ເຖິງຈະລົງໄດ້ນະທຸກຄົນ ຖ້າບໍ່ກະມີບາງຄົນກະຕົກລົງມານະ. ກໍເລີຍຫັ້ນພາກລັດເຂົາເຈົ້າຍ້າຍ ເພາະວ່າເວລາເຂົາເຈົ້າໄປເຮັດວຽກຢູ່ໃນໝູ່ບ້ານນີ້ມັນຍາກນະ ຍາກເຂົາເຈົ້າໄປເຮັດວຽກ ໂດຍສະເພາະກະຍາມຝົນຕົກນະ ແລະອີກຢ່າງໃນໝູ່ບ້ານນີ້ກໍບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດນະ ກໍເລີຍຫັ້ນພາກລັດເຂົາເຈົ້າເບິ່ງກະມັນບໍ່ອຳນວຍຄວາມສະດວກ ກໍເລີຍເຂົາເຈົ້າກໍຮູ້ສຶກສົງສານ ເວລາເຂົາເຈົ້າສື່ສານໃນບ້ານໃນໝູ່ບ້ານນີ້ ເວລາເຂົາເຈົ້າຢາກເຮັດວຽກຫັ້ນນະ ກະມັນຍາກນະ ບາງຄັ້ງເວລາເຂົາເຈົ້າມາ ກະນາຍບ້ານກໍໄປກ່ອນແຫຼະ ເນື່ອງຈາກສື່ສານບໍ່ໄດ້ ແລະອັນເຂົາເຈົ້າຢາກເອົາໄຟຟ້າມາລົງນີ້ ແຕ່ມັນຍາກເດ້ ມັນຍາກ ກໍເລີຍເຂົາເຈົ້າກະຍົກຍ້າຍໝູ່ບ້ານນີ້ໄປຢູ່ແຄມເສັ້ນທາງຍ່າງນະ. ອັນທີສອງ ໝູ່ບ້ານນີ້ບໍ່ມີໄຟຟ້ານະ ກໍເລີຍແຕ່ລະຄອບຄົວເວລາກາງຄ່ຳກາງຄືນນີ້ ເຂົາເຈົ້າຈະໄຕ້ໄຟແສງໂຊລາເຊວ ເພື່ອຕ້ອງການຄວາມສະຫວ່າງນະ ໄຟຟ້າມັນບໍ່ມີນະ ກໍເລີຍພາກລັດກະຍົກຍ້າຍໝູ່ບ້ານນີ້ໄປຢູ່ບ້ານໃໝ່ພຸ້ນ. ໝູ່ບ້ານໃໝ່ຂອງເຂົາເຈົ້າກໍຕັ້ງຢູ່ໃນລາດຢາງນະທຸກຄົນ ໃກ້ຕົວເມືອງນະ ແລະດຽວນີ້ກະທຸກຄອບຄົວກະເຂົາເຈົ້າກະສ້າງ ມີຄອບມີຄົວແລ້ວ ບາງຄົນກະເຂົາເຈົ້າເຮັດນາເປັນຂອງສ່ວນຕົວນະ ແລະເຂົາເຈົ້າກໍໃຫ້ໝູ່ບ້ານນີ້ຈະມີ ອາຊີບເສີມ ກໍຄືການລ້ຽງສັດບໍ ບໍ່ວ່າແບະ ບໍ່ວ່າໄກ່ ເຂົາເຈົ້າສົ່ງເສີມນະ. ອັນນີ້ຄືອາຊີບຂອງໝູ່ບ້ານນີ້ໄດ໋ ເພາະວ່າເຂົາເຈົ້າສົ່ງເສີມໃຫ້ມີໃຊ້ມີກິນນະ. ແຕ່ວ່າຈຸດເສຍກໍຢ່າງໜຶ່ງ ເມື່ອເຂົາເຈົ້າຍົກຍ້າຍແຕ່ໝູ່ບ້ານນີ້ ອັນສິ່ງທີ່ຈຸດເສຍກໍຄື ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ຕັ້ງຢູ່ໃນຫຸບເຂົາ ເບື້ອງນີ້ກໍຈະເປັນພູເຂົາ ເບື້ອງນີ້ກໍຈະເປັນພູເຂົາ. ເວລາເຂົາເຈົ້າໄປຫາອາຫານການກິນບໍ ເຂົ້າປ່າເຂົ້າດົງ ກໍມັນໃກ້ໆແຖວນີ້ແຫຼະທຸກຄົນ. ເຂົາເຈົ້າຫາຂອງທຳມະຊາດໝົດ ແລະ ຈະມີສາຍນ້ຳເຊລະມັງໄຫຼຜ່ານ ແລະ ເວລາເຂົາເຈົ້າເຂົ້ານ້ຳເຂົ້າເຊກໍມັນສະດວກສະບາຍ ມັນໃກ້ເດ້. ແຕ່ວ່າດຽວນີ້ເຂົາເຈົ້າຍ້າຍແລ້ວຫັ້ນນະ ກະຢູ່ບ່ອນນີ້ມັນໄກເຕີບເດ້. ເວລາເຂົ້າມາຢູ່ນີ້ກໍຕ້ອງໃຊ້ເວລາກະຫຼາຍນາທີ ຫຼາຍຊົ່ວໂມງເຖິງຈະຮອດນະ. ເລື່ອງທີສອງກໍຄື ຈຸດເສຍກໍຄືແບບວ່າ ເວລາເຂົາເຈົ້າຍົກຍ້າຍນີ້ນະ ເຂົາເຈົ້າຈະບໍ່ສາມາດທີ່ຈະໄປເກັບຜົນລະໄມ້ ເພາະວ່າໝາກພ້າວບໍ ຫຼືວ່າໝາກມ່ວງ ຫຼືວ່າໝາກໄມ້ທີ່ໂຕກິນໝາກໄດ້ນະ ເນື່ອງຈາກວ່າມັນເປັນຄະລຳ ມັນເນື່ອງເຂົາເຈົ້າຍ້າຍແຕ່ນີ້ແລ້ວ ແລະ ເຂົາເຈົ້າກະຍົກພີແຕ່ນີ້ ເຂົາເຈົ້າກໍບໍ່ສາມາດເຂົ້າມາອີກເດ້ ໃນໝູ່ບ້ານເກົ່າຫັ້ນນະ. ເຂົາວ່າຄະລຳ ຖ້າເຂົ້າມາກະຕ້ອງເສຍງົວ ເສຍຄວາຍ ເສຍແບະ ປະມານນັ້ນແຫຼະທຸກຄົນ. ອັນນີ້ກໍຄືເຫດຜົນໃນໝູ່ບ້ານນີ້ ຈຶ່ງມັນຮ້າງກໍເປັນແບບນີ້ແຫຼະທຸກຄົນ. ເຮົາກໍກຳລັງມາຄັ້ງແລກຄືກັນ ກໍເລີຍໄດ້ຮູ້ຂໍ້ມູນກະປະມານນີ້ແຫຼະທຸກຄົນ. ເອົາ ມີແຕ່ສຳລັບຄລິບນີ້ກໍເຮົາກໍຢາກຈົບສ່ຳນີ້ກ່ອນທຸກຄົນ. ມີແຕ່ຖ້າເຮົາມີໂອກາດ ເຮົາກໍຈະໄປອັບເດດໃຫ້ທຸກຄົນໄດ້ເບິ່ງ ຕອນທີ່ຊາວບ້ານມ້າງຫຼັງຄາເຮືອນ ຫຼືວ່າມ້າງເຮືອນນະ. ຖ້າເຮົາມີໂອກາດ ກໍຍັງບໍ່ຮູ້ເວລາເທື່ອ ເນື່ອງຈາກເວລາມັນບໍ່ຂຶ້ນກັບພີ່ນ້ອງ ແຕ່ຂຶ້ນກັບເຮືອນອັນນີ້. ຖ້າພວກເຂົາເຈົ້າເຮັດສຳເລັດມື້ນີ້ ມື້ອື່ນ ກໍອາດຈະມື້ຮືເຂົາເຈົ້າມ້າງ ແຕ່ວ່າຖ້າໝົດເດືອນນີ້ເຂົາເຈົ້າຍັງເຮັດບໍ່ສຳເລັດ ກໍຍັງບໍ່ມີເວລາມ້າງເທື່ອນະ. ແມ່ນແຕ່ພີ່ນ້ອງກໍຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີ ເພື່ອເປັນກຳລັງໃຈ ແລະ ຕິດຕາມ EP ຕໍ່ໄປ ຖ້າເຮົາມີໂອກາດເຮົາຈະໄປອັບເດດໃໝ່ນະ. ໂອເຄ ລາກ່ອນ ບາຍບາຍ.